ເສັງ IELTS ໃນພາກການເວົ້າ ຢູ່ໃນນີ້ເວລາສ່ວນໃຫຍ່ແມ່ນຈະແມ່ນປະມານ 11 ຫາ 14 ນາທີ, ເຊິ່ງຈະມີນຳກັນແມ່ນສາມພາກເນາະ. ແລະ ເວລາສ່ວນໃຫຍ່ໃນການທີ່ວ່າເຮົາຈະເສັງ, ເວລາທີ່ວ່າເຮົາໄດ້ຈອງການເສັງແລ້ວ, ຢູ່ໃນນີ້ແມ່ນບາງຄັ້ງອາດຈະແມ່ນກ່ອນ ຫຼືວ່າຫຼັງຈາກທີ່ວ່າເຮົາເສັງສາມທັກສະທຳອິດຫັ້ນ ທີ່ວ່າຂ້າພະເຈົ້າໄດ້ເວົ້າໄປເນາະ. ພາກທີໜຶ່ງຈະແມ່ນພາກການແນະນຳຕົນເອງ ຫຼືວ່າການສຳພາດ, ເຊິ່ງໃນນີ້ແມ່ນສຳພາດໂດຍທົ່ວໄປເນາະ, ຈະບໍ່ໄດ້ມີຂໍ້ມູນອີ່ຫຍັງຫຼາຍ, ກໍຈະແມ່ນຖາມວ່າເຮົາເປັນແນວໃດແດ່, ບ້ານເຮົາຢູ່ໃສ, ອີ່ຫຍັງແບບນີ້ເນາະ. ພາກທີສອງ ໂຕນີ້ນີ້ແມ່ນເພິ່ນຈະມີຫົວຂໍ້ໃຫ້ເຮົາ ແລ້ວເພິ່ນກໍຈະມີໃຫ້ເວລາເຮົາໃນການຄິດນີ້ແມ່ນຢູ່ປະມານ 1 ນາທີ ຫຼື 2 ນາທີ, ແລ້ວເຮົາຈະເວົ້າເອງເນາະ, ກໍຄືແມ່ນເຮົາກຽມໂຕຂອງເຮົາແລ້ວ, ຫຼັງຈາກນັ້ນກໍຄືແມ່ນເຮົາຈະເວົ້າໄປ ອາດຈະແມ່ນປະມານ 1 ນາທີ ຫຼື 2 ນາທີ. ສ່ວນພາກທີສາມກໍຄືພາກສົນທະນາ, ເຊິ່ງໂຕນີ້ນີ້ແມ່ນເພິ່ນຈະຖາມຕອບນຳເຮົາ, ອາດຈະແມ່ນຫົວຂໍ້ທີ່ວ່າເຮົາໄດ້ຮັບເວົ້າໄປແລ້ວ ຫຼືວ່າອາດຈະແມ່ນຫົວຂໍ້ໃໝ່ທີ່ເພິ່ນຈະໃຫ້ເຮົາ, ເຊິ່ງວ່າຈະມີການສົນທະນານຳກັນນຳເພິ່ນເນາະ. ໃນພາກ speaking ເນາະ, ກ່ອນທີ່ວ່າຈະເລີ່ມການເສັງ, ທາງເພິ່ນຫັ້ນຈະຂໍເບິ່ງພາສປອດນຳເຮົາເນາະ, ກໍຄືແມ່ນເພິ່ນຈະຕ້ອງໄດ້ເບິ່ງວ່າເຮົານີ້ແມ່ນຖືກກັບຜູ້ທີ່ວ່າມາເສັງບໍ່ ແລ້ວເຮົາໄດ້ຈອງໄວ້ແທ້ບໍ່. ແລ້ວເພິ່ນກໍຈະຂໍອັດສຽງຂອງພວກເຮົາໄວ້ເນາະ, ເພາະວ່າໂຕນີ້ ໃນທີ່ນີ້ນີ້ແມ່ນເພິ່ນອາດຈະໄປຟັງຄືນ ແລ້ວຈະມາໃຫ້ຄະແນນເຮົານຳຫຼັງເນາະ. ເຊິ່ງວ່າຂ້າພະເຈົ້າຈະສົ່ງລິ້ງໃຫ້ເບິ່ງຄືກັນ, ເຊິ່ງໃນນີ້ອາດຈະມີເປັນແບບທົດສອບເນາະ ຫຼືວ່າການສະແດງຕົວຢ່າງ. ຖ້າເຮົາຢາກໄດ້ຄະແນນການເວົ້າເນາະສູງ, ເຮົາຈະຕ້ອງໄດ້ເຮັດແນວໃດແດ່ເນາະ. ໃນນີ້ຂ້າພະເຈົ້າຈະສົ່ງລິ້ງໃຫ້, ແລ້ວຜູ້ໃດສົນໃຈກໍຄືຄລິກໄປເບິ່ງໄດ້ເລີຍເນາະ, ກໍຄືຟຣີ. ເຊິ່ງວ່າອາດຈະແມ່ນຫາເບິ່ງນຳ YouTube ກໍໄດ້ເນາະ, ແຕ່ວ່າຂ້າພະເຈົ້າຈະມີລິ້ງສະເພາະທີ່ວ່າຂ້າພະເຈົ້າຄິດວ່າລາວສອນໄດ້ດີຫຼາຍເນາະ, ແລ້ວລາວກໍໃຫ້ຄຳແນະນຳໄດ້ດີຫຼາຍ, ແລ້ວກໍເປັນໝາກຜົນເນາະ ທີ່ວ່າຈະເຮັດໃຫ້ເຮົາເສັງເອົາຄະແນນໄດ້ IELTS ໄດ້ສູງເນາະ. ຂ້າພະເຈົ້າຈະສົ່ງໃຫ້ເບິ່ງນຳເດີ. ເຈົ້າ, ແລ້ວພົບກັນໃໝ່ເນາະ. ຂ້າພະເຈົ້າ ພາຄິນດາ ຂັນທະວິໄລ.